ສະບາຍດີ, ມື້ນີ້ເຮົາຈະມາຊຳຮາກໝາກລິ້ນໄມ້ເຕ້ຍເນາະ ໃຫ້ມັນເປັນຕົ້ນນ້ອຍໆແບບນີ້ເນາະ. ໂຕນີ້ເຮົາຊຳໄດ້ຢູ່ປະມານ 2 ເດືອນ. ການຊຳກໍບໍ່ແມ່ນຍາກເນາະ, ເຮົາຂຸດ ເຮົາໄດ້ຮາກແບບນີ້ເນາະ ເຮົາມາຕັດເປັນຂໍ້ເພື່ອຊຳ. ເຮົາຈະເອົາຮາກຈາກຕົ້ນທີ່ວ່າມັນເຄີຍເປັນໝາກແລ້ວເນາະ, ເພາະວ່າຖ້າວ່າເຮົາຊຳຈາກຕົ້ນກ້າທີ່ເຮົາຊຳຮາກນີ້ເນາະ ປະມານ 6 ຫາ 8 ເດືອນເນາະ ແລ້ວມັນກໍຈະເປັນໝາກໃຫ້ເຮົາ. ແຕ່ວ່າຊ່ວງທຳອິດຫັ້ນນະ ການມັນເປັນດອກ ແຕ່ມັນຈະບໍ່ຕິດໝາກເທື່ອ. ຖ້າຕົ້ນມັນແຂງແຮງ ມັນກໍຈະຕິດໝາກເນາະ, ຕົ້ນໃຫຍ່ສົມບູນ ມັນກໍຈະຕິດໝາກ. ແຕ່ວ່າຖ້າເຮົາເອົາເບ້ຍທີ່ຈາກການກ້າແກ່ນເນາະ ຈະໃຊ້ເວລາດົນເນາະ ປະມານປີ 1 ຫາ 2 ປີພຸ້ນແຫຼະ ເພິ່ນຈັ່ງເປັນໝາກ ແລ້ວຕົ້ນກໍຈະສູງ. ຖ້າເຮົາເອົາແບບນີ້ເນາະ ມັນຈະສະດວກສະບາຍ ແລະ ປະຢັດເວລາເຮົາຫຼາຍກວ່າ. ມັນກໍງ່າຍອີກເນາະ, ຕົ້ນກໍຈະບໍ່ສູງ ຕົ້ນເຕ້ຍ. ສະນັ້ນເວລາເຮົາຊຳໂຕນີ້ມັນຈະໄດ້ຫຼາຍ ໄດ້ປະລິມານຫຼາຍ. ແລ້ວຫຼັງຈາກນີ້ເຮົາກໍຈະມາເບິ່ງເນາະ, ໂຕນີ້ເຮົາໄດ້ຮາກມາແລ້ວເນາະ, ແລ້ວກໍຈະມີມີດຕັດກິ່ງ, ຖົງສຳລັບຊຳ. ຖົງນີ້ກໍຈະເປັນດິນຊາຍ ຫຼືວ່າດິນເກົ່າເນາະ, ດິນທີ່ບໍ່ມີຝຸ່ນເນາະ. ການປັກຊຳຈະບໍ່ຈຳເປັນຕ້ອງໃຊ້ຝຸ່ນ, ເຮົາຈະຕັດຢູ່ປະມານ 2 ຂໍ້ມືປະມານນີ້ເນາະ ສຳລັບປັກຊຳ. ເຮົາກໍຈະເອົາສ່ວນທາງດ້ານລຸ່ມມາເນາະ ເອົາໄປລົງໃນຖົງແບບນີ້. ແລ້ວມັນຫຼັງຈາກນັ້ນປະມານ 3 ຫາ 4 ອາທິດ ກໍຈະໄດ້ເປັນຕົ້ນນ້ອຍໆອອກມາ. ໂຕນີ້ມັນ 2 ເດືອນແລ້ວເນາະ. ແລ້ວຕອນນີ້ເຮົາກໍຈະມາຕັດຮາກມັນເນາະ, ເອົາມີດຕັດກິ່ງນີ້ຕັດ ເພາະວ່າຮາກມັນຄ່ອນຂ້າງຈະແຂງ. ການຊຳນີ້ເນາະ ເຮົາຈະໃຊ້ຮາກປະມານສ່ຳນີ້ ສ່ຳໂປ້ມື ນິ້ວມື ຫຼືວ່າສ່ຳນິ້ວກ້ອຍກໍໄດ້ເນາະ ຫຼືວ່າໃຫຍ່ກວ່ານີ້ກໍໄດ້ ຍ່ອມໄດ້ຄືກັນ. ເຮົາກໍຈະມາປາດສ່ວນທີ່ວ່າ ທັງກົກກັບທັງ ເອີ້ນທັງກົກກັບທັງລຸ່ມມັນເນາະ ທັງຮາກເນາະ ທັງຮາກສ່ວນລຸ່ມເທິງ ທັງລຸ່ມ ເຮົາກໍຈະປາດເປັນບັກໜ້ອຍໜຶ່ງເນາະ ເພື່ອວ່າໃຫ້ຮູ້ວ່າອັນນີ້ຄວນຈະປັກລົງເນາະ. ແຕ່ຖ້າບໍ່ແນ່ໃຈກໍເອົານອນລົງທັງຂວາງເລີຍກໍໄດ້ ດຽວມັນກໍອອກຮາກມາຄືກັນ. ຕົວນີ້ເຮົາກໍຈະໝາຍເນາະ, ບາງຄົນເພິ່ນມີນ້ຳຢາເລັ່ງຮາກ ຫຼືວ່ານ້ຳຢາຂ້າເຊື້ອລາ ເພິ່ນກໍຈະແຊ່ກ່ອນ, ແຕ່ເຮົາຊຳຜ່ານມາເນາະ ເຮົາກໍບໍ່ໄດ້ແຊ່ ເຮົາຊຳແລ້ວມັນກໍອອກ. ອັດຕາການງອກແມ່ນດີເນາະ ຖືວ່າເປີເຊັນສູງ. ເຮົາເອົາທາງດ້ານທີ່ເຮົາປາດນີ້ເນາະ ຈິ້ມລົງໄປໃນຖົງເນາະ, ຄ່ອຍໆຈິ້ມລົງໄປຈົນໝົດທຸກອັນພຸ້ນແຫຼະ. ບໍ່ຕ້ອງໃຫ້ມັນຖ້ວມເດີ ພໍຈົ່ງໃຫ້ມັນໜ້ອຍໜຶ່ງ ດຽວມັນຈະອອກຍອດມາທາງໂຕທີ່ມັນໂຜ່ຂຶ້ນມາເນາະ. ຊຳໄດ້ໝົດທຸກຖົງແລ້ວເນາະ, ເຮົາກໍຈະໄປໄວ້ໝ່ອງຮົ່ມ ຫົດນ້ຳເຊົ້າແລງ ລໍຖ້າໃຫ້ມັນອອກຍອດເນາະ, ປະມານ 3 ຫາ 4 ອາທິດກໍຈະແມ່ນອອກມາແລ້ວ. ທ່ານຊົມຄລິບວິດີໂອນີ້ແລ້ວຄິດວ່າມີປະໂຫຍດ ກົດໄລກົດແຊໃຫ້ພວກເຮົາແດ່ເດີ ເພື່ອເປັນກຳລັງໃຈໃຫ້ພວກເຮົາໃນການເຮັດຄລິບວິດີໂອຕໍ່ໄປ. ຫຼາຍໆທີ່ເຂົ້າມາຮັບຊົມຄລິບວິດີໂອຂອງມີໂຮມຟາມ ແລ້ວພົບກັນໃໝ່.